ກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍເຂົ້າສວນມາໄຖຫຍ້າມັນນະທຸກຄົນເນາະ. ນີ້ໄຖຫຍ້າມັນທຸກຄົນເອີຍ ຮອດລະດູການແລ້ວເນາະ ລະດູການເລີ່ມໄຖແລ້ວນະ. ຂ້ອຍຊິເຮັດສອງເທື່ອນະທຸກຄົນ ທຳລຸ້ນມັນ ຊ່ວງພາຍໃນ 25 ມື້ຫາ 30 ມື້ເນາະ ແລ້ວກະຊ່ວງ 2 ເດືອນ ປະມານ 55 ມື້ຫາ 60 ມື້ ແລ້ວກະພໍເນາະ. ຖ້າວ່ານ້ຳບໍ່ຫຼາຍເກີນໄປ ຖ້າວ່າຝົນບໍ່ຕົກນະ ເຮົາກໍຈະໄດ້ເຮັດອີກ. ແຕ່ວ່າຝົນຕົກດຸຫຼາຍ ລົດເຂົ້າບໍ່ໄດ້ ເຮົາກໍຈະບໍ່ໄດ້ເຮັດຮອບສອງເນາະ. ນີ້ເນາະທຸກຄົນ ເຂົ້າມາໄຖຫຍ້າມັນເນາະມື້ນີ້ເນາະ. ເອີຍ ຝົນຕົກເນາະຕອນນີ້ ກໍເຮັດໃຫ້ແບບວ່າບາງບ່ອນມັນ ນ້ຳກໍຢາກຄ້າງແດ່ເນາະທຸກຄົນເນາະ. ດຽວມື້ນີ້ຊິພາມາເບິ່ງວິທີການໄຖຂອງເຮົາເນາະ ເຮົາເຮັດແນວໃດ. ມັນກໍບໍ່ແມ່ນວິທີທີ່ດີທີ່ສຸດເນາະ ບາງຄົນອາດຊິມີວິທີທີ່ດີທີ່ສຸດກວ່ານີ້ ບາງຄົນອາດຊິມີວິທີທີ່ດີກວ່ານີ້ ແຕ່ມັນກໍເປັນທາງອອກທີ່ດີສຳລັບຂ້ອຍແລ້ວເນາະ ເຮັດແນວນີ້ເນາະ. ຫາກແຕ່ວ່າມັນກໍຍັງບໍ່ທັນໄດ້ຄັກຢູ່ ມັນຕ້ອງໄດ້ພັດທະນາຕໍ່ໄປອີກເນາະທຸກຄົນເນາະ. ຂ້ອຍຍັງຕ້ອງໄດ້ພັດທະນາອີກ ເພາະວ່າມັນຍັງຂາດຕົກບົກຜ່ອງຫຼາຍເລື່ອງຢູ່ເນາະ. ເພາະວ່າອີກຢ່າງການຍົກລ່ອງຍົກຫຍັງ ເຮົາກໍຍັງ ຊິວ່າແນວໃດວະ ມັນຍັງບໍ່ທັນໄດ້ຄັກຢູ່ເນາະທຸກຄົນເນາະ. ແຕ່ວ່າກໍພໍໃຊ້ໄດ້ຢູ່ ພໍໃຊ້ໄດ້ເນາະ. ເສຍຫຍ້າ ບໍ່ຈຳເປັນຕ້ອງໄປໃສ່ຢາຂ້າຫຍ້າເນາະທຸກຄົນເນາະ. ບໍ່ຈຳເປັນຕ້ອງໄປໃສ່ຢາຄຸມ ຢາຂ້າຫຍ້າເນາະ. ບໍ່ເປັນພິດຕໍ່ສິ່ງແວດລ້ອມ ແລະກະບໍ່ເປັນພິດຕໍ່ໂຕເຮົາເອງເນາະ. ມັນອາດຊິບໍ່ແມ່ນວິທີທີ່ດີທີ່ສຸດ ແຕ່ວິທີນີ້ມັນອາດຊິເໝາະທີ່ສຸດສຳລັບຂ້ອຍນະທຸກຄົນເນາະ. ຂ້ອຍບໍ່ຢາກໃສ່ຢາຂ້າຫຍ້າ ແລະກະບໍ່ຢາກໃສ່ຢາຄຸມນະ ພວກສານເຄມີພວກນັ້ນບໍ່ຢາກໃສ່ເນາະ. ໃສ່ແຕ່ປຸຍພໍເນາະທຸກຄົນເນາະ. ປຸຍນີ້ມັນອາດຈະເປັນສານເຄມີຢູ່ ຫາກແຕ່ວ່າມັນອາດຊິໄຄກວ່າພວກຢາເນາະທຸກຄົນເນາະ. ເປັນຢາຄຸມຢາຂ້າ ມັນຊິໄຄກວ່າເນາະ ປຸຍນີ້ເນາະ. ແຕ່ວ່າມັນກໍເປັນເຄມີຄືກັນ ຖ້າໄປສຶກສາເລື່ອງປຸຍດີໆ ມັນກໍຊິບໍ່ຄ່ອຍເປັນພິດຄືພວກຢາມ້ວນນີ້ປານໃດເນາະທຸກຄົນເນາະ. ນີ້ ມັນກໍຈະວ່າຈັ່ງໃດວະ ກະນີ້ແຫຼະທຸກຄົນເອີຍ ກໍຍັງບໍ່ທັນໄດ້ຖືວ່າຄັກເນາະ ຍັງພັດທະນາຕໍ່ໄປຢູ່ ຍັງມີບ່ອນໃຫ້ແກ້ໄຂຫຼາຍຢູ່ ແຕ່ວ່າກໍພໍໃຊ້ໄດ້ຢູ່ເນາະທຸກຄົນເນາະ. ໄປ ດຽວຈະພາໄປເບິ່ງການໄຖນາ ໂອ້ ການໄຖນາ ການໄຖຫຍ້າມັນທຸກຄົນເນາະ. ບໍ່ຮູ້ວ່າທຸກຄົນໃຊ້ວິທີໃດເນາະ ແຕ່ວ່າທຸກຄົນໃຊ້ຢາຂ້າບໍ່ ຫຼືຢາຄຸມບໍ່ ຫຼືວ່າເຮັດແນວໃດກໍຢ່າລືມເມັ້ນບອກກັນເນາະ. ແຕ່ວ່າໃສ່ຢາກະ ມັນກະບໍ່ແມ່ນວ່າບໍ່ດີເນາະ ມັນກະດີຢູ່ທຸກຄົນ ມັນກະຍົນເວລາເຮົາເນາະ ຍົນເວລາ ເຮັດໃຫ້ເຮົາບໍ່ເປືອງພະລັງງານ ເປືອງຄ່າຈ້າງຄົນເນາະ. ຂ້ອຍເຮັດແນວນີ້ ຂ້ອຍຍັງໄດ້ຈ້າງຄົນມາເສຍຫຍ້າອອກເນາະທຸກຄົນ ເສຍຫຍ້າອອກແຖວຂ້າງມັນນີ້ ຂ້ອຍຍັງໄດ້ຈ້າງຄົນເນາະ ມັນຍັງບໍ່ໄດ້ຈົບເລີຍເນາະ. ດຽວປີໜ້າຊິເຮັດໃຫ້ແບບວ່າໃຫ້ມັນຈົບເລີຍເນາະ ບໍ່ຕ້ອງຈ້າງຄົນເນາະ. ປີໜ້າຊິເຮັດແບບຈົບໄປເລີຍ ບໍ່ຕ້ອງຈ້າງຄົນເນາະທຸກຄົນເນາະ. ຊິລອງເບິ່ງປີໜ້າເນາະ ປີນີ້ຍັງໄດ້ຈ້າງຄົນຄືເກົ່າເນາະ ເພາະວ່າມັນກໍຜິດແຜນແນວໜຶ່ງເນາະ. ທຸກຄົນບໍ່ຮູ້ວ່າທຸກຄົນເອົາຫຍ້າໂດຍວິທີໃດເນາະທຸກຄົນເນາະ. ຢ່າລືມຄອມເມັນບອກກັນເນາະ ຖ້າໃຜເຮັດສວນມັນເນາະ. ຖ້າໃຜບໍ່ເຮັດກໍເມັ້ນມາແດ່ ຂ້ອຍເຮັດນີ້ມັນດີຫຼືວ່າບໍ່ດີແນວໃດກໍຄອມເມັນມາໄດ້ເນາະ. ໃສ່ຢາຂ້າຫຍ້າກໍໄດ້ຄືກັນນະທຸກຄົນ ບໍ່ໄດ້ໝາຍຄວາມວ່າມັນບໍ່ດີ ມັນກໍໄດ້ຍົນເວລາເນາະ. ຂ້ອຍນີ້ພະຍາຍາມຫຼີກລ່ຽງເນາະ ຂ້ອຍພະຍາຍາມຫຼີກລ່ຽງບໍ່ໃສ່ຢາຂ້າເນາະທຸກຄົນເນາະ. ໄປເບິ່ງນຳກັນເລີຍ. ອັນນີ້ມັນພັນພວງເພັດເນາະທຸກຄົນເນາະ. ພວງເພັດນີ້ຮອດແຕ່ຫັ້ນເດີ ນີ້ເດີ. ໂຕນັ້ນແມ່ນລະຍອງ 7172 ແລ້ວ. ເວລາທຳລຸ້ນມັນທຸກຄົນເນາະ ເຮັດແບບບໍ່ໄດ້ໃສ່ຢາຂ້ານະທຸກຄົນເນາະ. ເຮັດແບບບໍ່ໄດ້ໃສ່ຢາຂ້ານະ. ກໍຊິປະມານນີ້ເນາະ. ຄວາມຫ່າງນີ້ຕັ້ງແຕ່ຕົ້ນມັນຕົ້ນນີ້ນີ້ ຄວາມຫ່າງນີ້ ຕັ້ງແຕ່ຕົ້ນມັນຕົ້ນນີ້ໄປຫາຕົ້ນມັນຝັ່ງທາງນີ້ນີ້ 130 40 ນະທຸກຄົນ. ຄວາມຫ່າງຂອງຂ້ອຍປະມານ 130 40 ເຊັນເນາະ ປະມານນັ້ນ. ຄວາມຫ່າງຂອງຕົ້ນກໍປະມານ 70 60 50 ສ່ວນຫຼາຍມີແຕ່ 60 70 80 ກໍມີເນາະທຸກຄົນ. ນີ້ ບໍ່ຕ້ອງໃສ່ ຢາຂ້າຫຍ້າເນາະທຸກຄົນເນາະ. ບໍ່ຕ້ອງໃຊ້ຢາຄຸມເນາະ ເຮັດແນວນີ້ເອົາ ມັນຈັ່ງເປັນມິດຕໍ່ສິ່ງແວດລ້ອມ ແລ້ວກະດີຕໍ່ສຸຂະພາບເຮົາເອງເນາະ ມັນຈະບໍ່ຄ່ອຍເສຍສຸຂະພາບເຮົາເອງປານໃດ. ມັນກະກຳລັງໄດ້ປະມານ ມັນນີ້ໄດ້ປະມານເດືອນໜຶ່ງແລ້ວທຸກຄົນເອີຍ ມັນປະມານເດືອນໜຶ່ງເນາະ. ໂອ້ ຮອດພຸ້ນ ຕອນນີ້ເຮົາກຳລັງຈ້າງຄົນງານເສຍຢູ່ ໂອ້ ເຫັນບໍ່ ເຮົາຈ້າງຄົນງານເສຍຢູ່ທາງນັ້ນເນາະ ຫ້າຄົນນະທຸກຄົນ ຈ້າງເຂົາເຈົ້າວັນລະ 220 ບາດ ນີ້ເນາະ. ໂອ້ ຖຽງເຮົາທາງນີ້ເນາະ ແມ່ນບໍ່? ມາ ເອົາ ຖ່າຍໃຫ້ເບິ່ງເນາະທຸກຄົນເນາະ ເຮົາເຮັດແນວໃດ. ຖືວ່າສຳເລັດນະທຸກຄົນເນາະ. ນີ້ ໄຖແລ້ວແລ້ວເນາະ ທາງນັ້ນ ສວນນີ້ປະມານ 15 ໄຮ່ນະທຸກຄົນ 12 13 13 ຫາ 15 ແຫຼະແທ້ນີ້ນະ. ສຳເລັດເນາະທຸກຄົນເນາະ. ຍັງເຫຼືອແຕ່ຂັ້ນຕອນການເສຍຫຍ້າທຸກຄົນ. ດຽວຊິຖ່າຍການເສຍຫຍ້າໃຫ້ເບິ່ງອີກເດີ. ຄົນງານເຮົາກຳລັງເຮັດວຽກຢູ່ພຸ້ນນະ. ດຽວບັດນີ້ຊິຖ່າຍໃຫ້ພີ່ນ້ອງເບິ່ງວ່າເຂົາເສຍຫຍ້າກັນແນວໃດເນາະ. ເສຍຫຍ້າແລ້ວ ແລ້ວກໍເຮົາຈະໄຖແບບນີ້ອີກເທື່ອໜຶ່ງເນາະ. ຫຼັງຈາກທີ່ເສຍຫຍ້າແລ້ວ ເຮົາຈະມາໄຖແບບນີ້ອີກເທື່ອໜຶ່ງ ແລ້ວກໍໃສ່ປຸຍ ແລ້ວກໍສົມມຸດວ່າເສຍຫຍ້າອອກແລ້ວນະທຸກຄົນ ເສຍຫຍ້າອອກປຶບ ແລ້ວກໍ ເສຍຫຍ້າອອກປຶບ ແລ້ວກໍໄຖໄວ້ເນາະ. ໄຖແບບນີ້ຄືເກົ່ານີ້ ໄຖໃຫ້ມັນມີຄູຂຶ້ນມາເນາະ ມັນຈັ່ງ ເວລາເຮົາສາດຂຶ້ນແລ້ວມັນຈັ່ງຂຶ້ນນະນະ. ເຮົາໄຖໄວ້ປຶບ ແລ້ວກໍເຮົາກໍໄຖໄວ້ເນາະ ເສຍຫຍ້າແລ້ວເຮົາກໍໄຖໄວ້ ປະໄວ້ປະມານ 4-5 ມື້ ຈົນກວ່າວ່າຫຍ້າໂຕເຮົາເສຍລົງມານະ ມັນຊິຕາຍເນາະທຸກຄົນ. ເຮົາເບິ່ງກໍວ່າ ມັນຕາຍດີແລ້ວເນາະ ຫຍ້າທີ່ເຮົາເສຍລົງມານະ ເຮົາເບິ່ງວ່າມັນຕາຍດີແລ້ວ ເຮົາກໍຈັ່ງມາຫວ່ານປຸຍ ແລ້ວກໍ ຫວ່ານປຸຍແລ້ວກໍໄຖຖົມບາດນີ້ນະທຸກຄົນ ຖືວ່າເປັນທີ່ສຳເລັດສົມບູນ. ມັນກໍບໍ່ຍາກບໍ່ງ່າຍນະທຸກຄົນເນາະ ມັນກໍຊິວ່າແນວໃດວະ ເວົ້າເລື່ອງຍາກມັນກໍຍາກຢູ່ເນາະ ມັນຫຼາຍຂັ້ນຕອນ. ເວົ້າເລື່ອງງ່າຍມັນກໍໄຄກວ່າເຮົາໄປຫາເລາະຢອດ ໄຄກວ່າເຮົາເສຍຄູ່ບ່ອນເນາະ. ບາງຄົນເຂົາເຈົ້າກໍໃຊ້ຢາຂ້າຫຍ້າ ກໍບໍ່ຕິເຂົາເຈົ້ານະທຸກຄົນເນາະ ມັນເປັນການຍົນເວລາຂອງໃຜມັນ ແລ້ວແຕ່ເທັກນິກໃຜລາວເນາະ. ອັນນີ້ແມ່ນເທັກນິກ ໂຕນີ້ແມ່ນເທັກນິກຂ້ອຍເອງເນາະ ກໍຖືວ່າບໍ່ວ່າກັນນະທຸກຄົນເນາະ. ຕອນນີ້ກຳລັງຊິເມືອກິນພັກທ່ຽງນະທຸກຄົນ ປະມານທ່ຽງແລ້ວຕອນນີ້. ຕອນນີ້ເປັນສວນພີ່ນ້ອງເຮົາເອງເນາະ ພັກທ່ຽງແລ້ວເນາະ. ຕອນນີ້ຂໍອະນຸຍາດຂັບລົດໄຖເມືອກ່ອນເນາະທຸກຄົນ ມາກິນເຂົ້າທ່ຽງຢູ່ກະທ່ອມພຸ້ນເນາະ. ຜູ້ໃດທີ່ເບິ່ງກໍຂໍຂອບໃຈຫຼາຍໆເດີທຸກຄົນເດີ. ຜູ້ໃດຢາກຮູ້ຫຍັງ ຢາກຫຍັງກໍສາມາດຄອມເມັນເຂົ້າມາໄດ້ເນາະ ຜູ້ໃດມີຫຍັງກໍສາມາດຄອມເມັນເຂົ້າມາໄດ້. ຂໍຂອບໃຈຫຼາຍໆເດີທຸກຄົນເດີ. ຄລິບນີ້ຂໍລາໄປກ່ອນ ຂໍສະບາຍດີ.